PT Martial Art. ເປັນແນວໃດດຽວນີ້? ມັນຄືລະບາດແຮງແທ້ ກ່ຽວກັບບັນຫາການລັກພາໂຕ ແລະ ຂົ່ມຂືນນີ້. ແມ່ນແລ້ວຫົວໜ້າ, ເມື່ອຄືນນີ້ນ້ອງກໍໄດ້ຮັບແຈ້ງຄວາມວ່າມີເຫດລັກພາໂຕ ແລະ ຂົ່ມຂືນເກີດຢູ່ໃນຊຸມຊົນທີ່ວ່າພວກເຮົານັ້ນຮັບຜິດຊອບ. ແລ້ວເຮົາຊິມີວິທີແກ້ໄຂແນວໃດ ເພື່ອປາບປາມ ແລະ ສະກັດກັ້ນບໍ່ໃຫ້ບັນຫາເຫຼົ່ານີ້ເກີດຂຶ້ນໃນສັງຄົມເຮົາອີກ? ຕາມແຫຼ່ງຂ່າວ ແລະ ຂໍ້ມູນທີ່ໄດ້ມາ ມັນກໍພໍມີວິທີຢູ່. ແລ້ວເຮົາຊິມີວິທີຈັດການແນວໃດ? ຫົວໜ້າ, ນ້ອງຄິດວ່າເຮົາຕ້ອງໃຊ້ເຫຍື່ອລໍ້ເສືອອອກຈາກຖ້ຳ. ເຊື່ອໃນສິ່ງທີ່ຝັນ ເຊື່ອໃນສິ່ງທີ່ເປັນ ເຊື່ອໝັ້ນໃນໂຕເອງ ຄວາມ